ສະບາຍດີ. ສະບາຍດີ. ເຈົ້າ, ຂ້າພະເຈົ້າຊື່ ຂັນວິໄຊ ທະວີໄຊເນາະ, ເປັນອຳນວຍການລາຊອບ, ບໍລິສັດລາຊອບລາວ. ປັດຈຸບັນນີ້ ລາຊອບເປັນແພລດຟອມໜຶ່ງຂອງຄົນລາວທີ່ພັດທະນາຂຶ້ນໂດຍເຈດຈຳນົງເພື່ອໃຫ້ອຳນວຍຄວາມສະດວກໃຫ້ການເຂົ້າເຖິງສິນຄ້າອອນລາຍ. ຄົນລາວສາມາດຊັອບປິງໄດ້ທັງຢູ່ຕ່າງປະເທດເນາະ, ຕົວຢ່າງຢູ່ໄທ, ຢູ່ຈີນ. ແລ້ວນອກຈາກນັ້ນ ອະນາຄົດໄວໆນີ້ ເຮົາກຳລັງພັດທະນາໃຫ້ລາຊອບຂອງເຮົາເປັນແພລດຟອມໜຶ່ງທີ່ສາມາດໃຫ້ຄົນລາວມາວາງຂາຍສິນຄ້າໄດ້ເນາະ. ແລະ ອີກອັນຕໍ່ມາກໍຄືຈະມີໄລຟ໌ສະຕຣີມ ກໍຄືໄລຟ໌ສົດ, ສາມາດໄລຟ໌ສົດຂາຍຂອງໄດ້ຢູ່ໃນແພລດຟອມຂອງເຮົາ. ຄືວ່າເຮົາກໍພັດທະນາມາໄດ້ 1 ປີແລ້ວ, ແຕ່ວ່າຍັງບໍ່ຄົບຟັງຊັນ ແລະ ເຮົາຊິເປີດໂຕແບບຟູນຟັງຊັນໄວໆນີ້. ໂຕນີ້ນີ້ເອີ້ນວ່າຊັອບປິງໃນແອັບລາຊອບຂອງເຮົາແລ້ວ ລູກຄ້າກໍມີແຕ່ຖ້າເອົາຮັບເຄື່ອງຢູ່ບ້ານເລີຍ ໂດຍການທີ່ເຮົາໃຊ້ທັນໃຈເປັນຜູ້ຂົນສົ່ງໃຫ້. ເອີ້ນວ່າມີທຸກລາຍການ, ມີທຸກລາຍການຄືຂອງຕ່າງປະເທດເລີຍ, ມີທຸກລາຍການ. ບາດນີ້ນີ້ເປັນເຄື່ອງກິນ ເຄື່ອງໃຊ້ ອຸປະໂພກບໍລິໂພກຄົບຊຸດ. ເຈົ້າ, ເພາະວ່າຢາກໃຫ້ລູກຄ້າສະດວກສະບາຍ ແບບທີ່ຄືຢູ່ຕ່າງປະເທດ, ຄືແບບເຮົາກົດສັ່ງຊື້ແລ້ວເຮົາກໍຈ່າຍເງິນໄດ້ທຸກທະນາຄານ ແລ້ວກໍບໍ່ຕ້ອງອອກຈາກບ້ານໄປໃສ, ພຽງແຕ່ປັກໝຸດວ່າຕ້ອງສົ່ງຢູ່ນີ້ ແລ້ວເຮົາກໍສາມາດຕິດຕາມຣຽວທາມໄດ້ໂດຍການແທຣັກກິ້ງນຳເບີ ວ່າແທຣັກກິ້ງວ່າສິນຄ້າເຮົາຮອດໃສແລ້ວ, ມື້ໃດຮອດ, ເວລາໃດຮອດ. ຈຸດປະສົງເຮົາຢາກພັດທະນາໃຫ້ເປັນແບບນັ້ນ. ໃນ 1 ປີທີ່ຜ່ານມາທີ່ເຮົາໃຫ້ການບໍລິການເນາະ ຖືວ່າກະລູກຄ້າກະເພີ່ມຂຶ້ນເລື້ອຍໆ. ມັນຍັງບໍ່ເຖິງຂັ້ນວ່າກ້າວກະໂດດ. ຍ້ອນຫຍັງ? ຍ້ອນວ່າເຮົາຍັງບໍ່ໄດ້ເຮັດການຕະຫຼາດ, ຍັງບໍ່ໄດ້ເປີດໂຕເຕັມທີ່. ສະນັ້ນແລ້ວເຮົາເອີ້ນວ່າເຮົາລໍເນາະ, ລໍຈັງຫວະທີ່ວ່າໃຫ້ມາເປີດໂຕພ້ອມທັນໃຈ ເພື່ອຈະໃຫ້ມັນຕອບໂຈດກັບລູກຄ້າທີ່ວ່າການບໍລິການທີ່ຄົບຊຸດ. ທ້າຍນີ້ກໍຂໍຝາກບັນດາທ່ານເນາະ ລອງມາໃຊ້ແອັບລາຊອບຂອງຄົນລາວເຮົາເບິ່ງວ່າຊິເປັນແນວໃດ. ແຕ່ວ່າແອັບລາຊອບຂອງເຮົານີ້ ເຮົາສາມາດຊື້ສິນຄ້າຈາກຕ່າງປະເທດເນາະ, ແຕ່ວ່າຈ່າຍເປັນເງິນກີບ ແລ້ວກໍສົ່ງຮອດບ້ານ. ອັດຕາແລກປ່ຽນນີ້ກໍແມ່ນຕາມຕະຫຼາດທົ່ວໄປເລີຍ. ໂອເຄ ຂອບໃຈຫຼາຍ. ເຈົ້າ ເຈົ້າ.